ວັນທີ 21 ພະຈິກ 2025 ນີ້, ຄະນະສິລະປະທະຫານເຂດ 1 ໄດ້ສືບຕໍ່ສະແດງສິລະປະຢູ່ຫໍວັດທະນະທຳແຫ່ງຊາດ, ໂດຍມີສະຫາຍພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ມີບັນດາແຂກຫວຽດນາມ, ລາວ, ບັນດາຜູ້ຊົມຈາກກະຊວງ, ອົງການຈັດຕັ້ງອ້ອມຂ້າງຈາກສູນກາງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ສະມາຄົມຊາວຫວຽດນາມປະຈຳລາວ ແລະ ຊາວນະຄອນຫຼວງວຽງຈັນເຂົ້າຮ່ວມຮັບຊົມ. ສະຫາຍພົນຈັດຕະວາ ແກ້ວສຸວັນ ຜາງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໄດ້ກ່າວວ່າ, ການມາຢ້ຽມຢາມ ແລະ ສະແດງມິດຕະພາບຂອງຄະນະສິລະປະທະຫານເຂດ 1 ກອງທັບປະຊາຊົນຫວຽດນາມຄັ້ງນີ້ ເປັນການນຳເອົາກຳລັງແຮງໃຈອັນສູງສົ່ງ, ຄວາມສາມັກຄີຮັກແພງທີ່ແສນອົບອຸ່ນ, ຖານສະຫາຍອ້າຍນ້ອງ ມາປະກອບສ່ວນສະເຫຼີມສະຫຼອງວັນປະຫວັດສາດສຳຄັນຂອງຊາດລາວ ຮ່ວມກັບກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ. ທັງເປັນການແລກປ່ຽນສິລະປະວັດທະນະທຳ ແລະ ເສີມສ້າງສາຍພົວພັນມິດຕະພາບລະຫວ່າງສອງຊາດສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງຍາວນານຕະຫຼອດໄປ. ການເຄື່ອນໄຫວສະແດງສິລະປະເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີໃນຄັ້ງນີ້ ເປັນລາຍການສະແດງທີ່ມີເອກະລັກສະເພາະ ໂດຍບັນດານັກສະແດງຄະນະສິລະປະທະຫານເຂດ 1 ກອງທັບປະຊາຊົນຫວຽດນາມ, ລາຍການສະແດງພາຍໃຕ້ຫົວຂໍ້ ບົດເພງມິດຕະພາບສອງຊາດຫວຽດນາມ-ລາວ ກ້ອງກັງວານຕະຫຼອດການ. ລວມມີ 19 ລາຍການ, ໃນນີ້ມີຮ້ອງປະສານຟ້ອນສາຍໃຈລາວ-ຫວຽດນາມ, ຮ້ອງໝູ່ຊາຍຊື່ສຽງປະທານໂຮຈິມິນລ້ຳເລີດ, ທຸຍຮັງ, ຮ້ອງຄູ່ຍິງຊາຍເຢັນສະບາຍຊາວນາ, ຮ້ອງດ່ຽວຍິງປະກອບຟ້ອນທົ່ງນາແຊງບ້ານນ້ອງ, ຟ້ອນໝູ່ຍິງສຽງເອີ້ນຈາກຊາວເຜົ່າມົ້ງ, ຮ້ອງໝູ່ຊາຍປະກອບຟ້ອນວາດຊົງຂອງໄກ່ຊົນເຜົ່າມົ້ງ, ຮ້ອງດ່ຽວຍິງປະກອບຟ້ອນສຽງເພງຈາກຈອມພູສູງ, ຟ້ອນໝູ່ຍິງຄວາມງົດງາມຂອງແມ່ຍິງຫວຽດນາມ, ຮ້ອງໝູ່ຍິງນ້ອງຄືນາງສາວຫວຽດນາມ, ຮ້ອງດ່ຽວຊາຍປະກອບຟ້ອນພົບກັນທີ່ສາຍພູຫຼວງ, ຮ້ອງໝູ່ຍິງສາຍສຳພັນລາວ-ຫວຽດນາມ, ຮ້ອງດ່ຽວຍິງນາງທຽມ, ການບັນເລງດົນຕີມິດຕະພາບ, ຮ້ອງໝູ່ຍິງຊາຍສາຍສຳພັນອັນຍິ່ງໃຫຍ່ຫວຽດນາມ-ລາວ, ຮ້ອງດ່ຽວຊາຍຄືນນີ້ມີກັນແລະກັນ, ຮ້ອງດ່ຽວຍິງສຽງເພງແດ່ທຸກຄົນ, ຮ້ອງໝູ່ຊາຍເຄື່ອນທັບລົງທົ່ງພຽງ, ບົດເພງຮ້ອງປະສານເພື່ອນຮ່າໂນ້ຍວຽງຈັນ. ໃນການສະແດງເຕັມໄປດ້ວຍຄວາມເບີກບານມ່ວນຊື່ນ, ທັງສຽງຮ້ອງ, ສຽງເຊຍ ແລະ ສຽງຕົບມືທີ່ເປັນຈັງຫວະປະສານກັບສຽງຮ້ອງຂອງນັກສະແດງທີ່ເຕັມໄປດ້ວຍບັນຍາກາດຟົດຟື້ນ ແລະ ມ່ວນຊື່ນ. ລາຍການສິລະປະຄັ້ງນີ້ບໍ່ພຽງແຕ່ແມ່ນການເຄື່ອນໄຫວພົບປະແລກປ່ຽນວັດທະນະທຳທີ່ລຽບງ່າຍເທົ່ານັ້ນ, ຫາກຍັງສະແດງໃຫ້ເຫັນເຖິງນ້ຳໃຈມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ສອງກອງທັບ ແລະ ປະຊາຊົນສອງປະເທດ. ໃນຕອນທ້າຍ, ລັດຖະມົນຕີກະຊວງປ້ອງກັນປະເທດຂຶ້ນມອບກະຕ່າດອກໄມ້ໃຫ້ກັບຄະນະສິລະປະທະຫານເຂດ 1 ກອງທັບປະຊາຊົນຫວຽດນາມຕື່ມອີກ.